ສະບາຍດີທຸກຄົນ, ຍິນດີຕ້ອນຮັບກັບເຂົ້າສູ່ຊ່ອງ Dash Ami Channel. ຄລິບວິດີໂອໃນມື້ນີ້ເນາະ ຕ້ອງບອກກ່ອນວ່າໃນຊ່ວງນີ້ຕະຫຼາດຄຣິບໂຕນີ້ຮ້ອນແຮງຫຼາຍທຸກຄົນ. ເຫັນບໍ່? ບິດຄອຍ all time high ລ່າສຸດທີ່ 120,000. ແມ່ນລະ ຄລິບວິດີໂອໃນມື້ນີ້ເນາະ ມັນຈະກ່ຽວຂ້ອງກັບໂຕນັ້ນ. ມື້ນີ້ເຮົາຈັບມາໃຫ້ທຸກຄົນແມ່ນຫ້າຫຼຽນທີ່ຄິດວ່າ ທີ່ເຮົາສ່ວນໂຕເດີ ວົງເລັບສ່ວນໂຕ ທີ່ເຮົາຄິດວ່າຈະພຸ່ງ ໃນຂະນະທີ່ມັນກຳລັງເປັນ bull run ຂອງຕະຫຼາດຢູ່ເນາະທຸກຄົນ. ເຮົາພາທຸກຄົນມາເບິ່ງໃນຫ້າຫຼຽນຄຣິບໂຕ. ຄລິບວິດີໂອນີ້ຈະບໍ່ຍາວເລີຍທຸກຄົນ, ເຮົາຈະແບບກະຊັບໆໃຫ້ທຸກຄົນເລີຍ. ເຮົາມາເບິ່ງກ່ອນເນາະ, ຕ້ອງບອກວ່າຫ້າຫຼຽນນີ້ເຮົາຈັບມາຈາກຫຍັງ? ເຮົາຈັບອອກມາຈາກຫຍັງ? ເຮົາຈັບອອກມາຈາກໂມເມັນຕັມ ທັງແນວໂນ້ມຂອງຕະຫຼາດ, ທັງສິ່ງທີ່ທຸກຄົນໃຫ້ຄວາມສົນໃຈຢູ່ ແລະ ທັງທີ່ on trend ແດ່ ແລ້ວກະບໍ່ on trend ແດ່ ອີ່ຫຍັງປະມານນີ້ນະ. ແລ້ວກະຫ້າຫຼຽນທີ່ເຮົາເອົາມານີ້ເນາະ, ທຸກຄົນອາດຈະຮູ້ຈັກ, ມີຄົນຮູ້ຈັກ ແລ້ວກະອາດຈະມີຄົນທີ່ບໍ່ຮູ້ຈັກ. ດຽວເຮົາມາເບິ່ງນຳກັນທຸກຄົນ. ມາທີ່ຫຼຽນແລກເນາະ, ຫຼຽນແລກຕ້ອງບອກກ່ອນວ່າເປັນກັບບິດຄອຍຫັ້ນແຫຼະ, ບິດຄອຍ ຫຼື BTC ເພາະວ່າເປັນຫຼຽນອ້າຍໃຫຍ່ເຮົາເລີຍ. ຕ້ອງບອກວ່າເປັນຫຼຽນທີ່ຂາດບໍ່ໄດ້ເລີຍກັບຫຼຽນອ້າຍໃຫຍ່ຂອງເຮົາ. ປັດໄຈສຳຄັນທີ່ກຳລັງຂັບເຄື່ອນ BTC ຫຼື ບິດຄອຍຢູ່ຕອນນີ້ ນັ້ນກໍຄືກອງທຶນ ETF. ກອງທຶນ ETF ກໍຄືກອງທຶນທີ່ຄົນທີ່ເຄີຍຊື້ຫຸ້ນທີ່ບໍ່ໄດ້ຊື້ຜ່ານ exchange ເນາະ ສາມາດທີ່ຈະຊື້ຄຣິບໂຕຜ່ານຕະຫຼາດຫຸ້ນ ໂດຍຊື້ຜ່ານກອງທຶນ ETF ຂອງ BTC. ໂຕນີ້ກໍເປັນປັດໄຈທີ່ຂັບເຄື່ອນລາຄາຂອງ BTC ໃນຊ່ວງນີ້. ເຮົາໄປເບິ່ງຫຼຽນທີສອງກັນທຸກຄົນ ກັບຫຼຽນໂຊລານາ ຫຼື ໂຊ. ສຳລັບຫຼຽນໂຊລານາ ຕ້ອງບອກທຸກຄົນກ່ອນວ່າມັນໂດດເດັ່ນຫຼາຍໃນເລື່ອງການເຕີບໂຕຂອງເຄືອຂ່າຍ ແລະ ອີໂຄຊິສເຕັມ, ໂດຍສະເພາະການຍອມຮັບເທັກໂນໂລຢີໃໝ່ໆ ທີ່ເຮັດໃຫ້ໂປຣເຈັກນີ້ໜ້າສົນໃຈຫຼາຍຂຶ້ນ. ແລະ ປັດຈຸບັນຕ້ອງບອກກ່ອນວ່າ ໂຊລານາເປັນບລັອກເຊນທີ່ສາມາດເຮັດທຸລະກຳໄດ້ໄວ, ພຽງແຕ່ 1 ວິນາທີສາມາດເຮັດທຸລະກຳໄດ້ຫຼາຍໆໝື່ນຫຼາຍໆແສນ. ເຮົາມາເບິ່ງກັນໃນຫຼຽນທີສາມທຸກຄົນ ກັບຫຼຽນທອນຄອຍ ຫຼື TON. ສຳລັບຫຼຽນທອນຄອຍ ບອກເລີຍວ່າເປັນຫຼຽນມ້າມືດທີ່ກຳລັງມາແຮງສຸດໆ. ທອນຄອຍມີປັດໄຈຂັບເຄື່ອນທີ່ຊັດເຈນ, ນັ້ນກໍຄືເປັນສ່ວນໜຶ່ງຂອງເທເລແກຣມ ທີ່ມີຖານຜູ້ໃຊ້ງານຂະໜາດໃຫຍ່ ແລະ ມີພັນທະມິດໃໝ່ໆເກີດຂຶ້ນຕະຫຼອດເວລາ. ໜ້າຈັບຕາເບິ່ງການເຕີບໂຕຂອງເຄືອຂ່າຍເປັນຢ່າງສຸດໆ. ມາເບິ່ງຫຼຽນທີສີ່ທຸກຄົນ ກັບຫຼຽນນອດຄອຍ ຫຼື NOT. ສຳລັບຫຼຽນນອດຄອຍເນາະ ເປັນອີກໜຶ່ງຫຼຽນທີ່ມາຈາກອີໂຄຊິສເຕັມຂອງຫຼຽນທອນ ຫຼື TON ຂ້າງເທິງທີ່ເຮົາເວົ້າມາຫັ້ນ. ນອດຄອຍເນາະ ມາດ້ວຍກະແສ ແລະ ໂມເມັນຕັມທີ່ໂຄດຈະແຮງເລີຍ ເພາະມັນມາຈາກເກມທີ່ຢູ່ໃນເທິງເທເລແກຣມ. ມັນເຮັດໃຫ້ ເຂົາເຈົ້າເອີ້ນວ່າເຄືອຂ່າຍ ແລະກະພວກທີ່ເປັນຄອມມູນິຕີເນາະ ເຕີບໂຕຢ່າງທີ່ໂຄດຈະໄວເລີຍ. ເປັນອອລຄອຍທີ່ມີຄວາມສ່ຽງ ແຕ່ກະຍັງມີຄວາມໜ້າສົນໃຈ. ຢາກໃຫ້ທຸກຄົນລອງຈັບຕາເບິ່ງສຳລັບໂຕທີສີ່ ນອດຄອຍເນາະ. ເຮົາໄປເບິ່ງໂຕທີຫ້າກັນທຸກຄົນ, ນັ້ນກໍຄືອາບິທຣຳ ອາບິທຣຳ ຫຼືວ່າ ARB. ສຸດທ້າຍເປັນຫຍັງເຮົາຄືມາເລືອກເອົາໂຕນີ້ເປັນຫຼຽນສຸດທ້າຍ? ຕ້ອງບອກທຸກຄົນວ່າເຮົາຂໍຈັບເອົາຫຼຽນເລເຢີ 2 ອອກມາໃນອັນໜຶ່ງ. ເລເຢີ 2 ຂອງອາບິທຣຳເນາະ ມີການອັບເດດເທັກໂນໂລຢີຢ່າງຕໍ່ເນື່ອງ, ເຮັດໃຫ້ຄ່າທຳນຽມເທິງອີເທີຣຽມຖືກລົງ, ເຮັດໃຫ້ມີໂປຣເຈັກຫຼາຍໆອັນຍ້າຍມາຢູ່ອີເທີຣຽມ ຍ້ອນອາບິທຣຳທີ່ເຮັດໃຫ້ຄ່າທຳນຽມຖືກລົງ. ນີ້ກໍເປັນປັດໄຈໜຶ່ງທີ່ຂັບເຄື່ອນທີ່ສຳຄັນຂອງໃນຕະຫຼາດຄືກັນສຳລັບອາບິທຣຳເນາະ. ກະປະມານນີ້ທຸກຄົນ, ຫ້າຫຼຽນທີ່ເຮົາຄາດວ່າມັນໜ້າຈະພຸ່ງ. ທຸກຄົນລອງເຂົ້າໄປເຈາະເລິກກັນອີກກັບຄອມມູນິຕີ ກັບ white paper ຫຼືອີ່ຫຍັງທີ່ທຸກຄົນຄິດວ່າ ເຮີ້ຍ ໂຕນີ້ make sense ອີ່ຫຍັງປະມານນີ້. ທຸກຄົນລອງເອົາຫ້າອັນນີ້ລອງໄປພິຈາລະນາເບິ່ງວ່າ ມັນເວີກຫຼືບໍ່ເວີກ ອີ່ຫຍັງປະມານນີ້. ເປັນຈັ່ງໃດທຸກຄົນ? ເຮົາກໍຫວັງຢ່າງຍິ່ງວ່າເນື້ອຫາຄລິບວິດີໂອນີ້ເນາະ ຈະມີປະໂຫຍດສຳລັບທຸກຄົນ ແລະ ເຮົາຫວັງຢ່າງຍິ່ງວ່າທຸກຄົນຈະມີກຳໄລກັບຕະຫຼາດບູລຣັນຄັ້ງນີ້. ເຈີກັນຄລິບວິດີໂອໜ້າທຸກຄົນ. ສຸດທ້າຍນີ້ ໃຜທີ່ຍັງບໍ່ທັນໄດ້ມີບັນຊີ Binance ແລະ ຕ້ອງການທີ່ຈະສ້າງບັນຊີ Binance ໃຕ້ຄລິບວິດີໂອນີ້ເຮົາມີລິ້ງສ່ວນລົດຄ່າທຳນຽມສຳລັບຄົນທີ່ສະໝັກໃໝ່ເນາະ. ສະໝັກໃໝ່ໂດຍຜ່ານລິ້ງເຮົາໄດ້ຄ່າທຳນຽມສ່ວນລົດຂອງຄ່າທຳນຽມ 20% ທຸກຄົນສາມາດເອົາໄປໃຊ້ງານໄດ້ເລີຍ. ລິ້ງຢູ່ໃຕ້ຄລິບວິດີໂອ ແລະ ວິດີໂອການສະໝັກ ທັງສະໝັກບັນຊີ ທັງສ້າງຄວາມປອດໄພຂອງກະເປົາ ເຮົາເຮັດໄວ້ຢູ່ໃນຄລິບວິດີໂອນີ້ທຸກຄົນ. ທຸກຄົນລອງເຂົ້າໄປເບິ່ງຄືນສຳລັບຄລິບວິດີໂອນີ້ເນາະ ແລະກະລິ້ງສະໝັກມີຢູ່ໃຕ້ຄລິບວິດີໂອທຸກອັນເລີຍ. ຂອບໃຈທຸກຄົນທີ່ຕິດຕາມ. ເຈີກັນຄລິບວິດີໂອໜ້າ.